ສະບາຍດີ. ດຽວນີ້ຕູ້ວັງຊິມາແນະນຳວິທີການເທສເບິ່ງອັນຫົວພິມ Epson L360 ແລ້ວກະວິທີໄລ່ສີບຳລຸງຮັກສາເນາະ. ເອົາ ເປັນແນວໃດ ແລ້ວກະມາເບິ່ງນຳກັນເນາະ. ວິທີແລກໆ ໃຫ້ເຮົາປິດເຄື່ອງມັນກ່ອນ, ປິດເຄື່ອງມັນສະໜິດກ່ອນເນາະ. ປິດເຄື່ອງ. ໂຕນີ້ຈະເປັນວິທີການເທສນະ ໂຕນີ້ນະ. ວິທີການເທສຈະເປັນວິທີການປິດເຄື່ອງ ແລ້ວກໍກົດປຸ່ມສາມຫຼ່ຽມ, ປຸ່ມສາມຫຼ່ຽມຈະເປັນປຸ່ມໂຕນີ້ເນາະ. ກົດຄ້າງໄວ້, ກົດຄ້າງໄວ້ເບິ່ງ. ກົດຄ້າງໄວ້ ແລ້ວກໍມາກົດເປີດເຄື່ອງຢູ່ພີ້ເນາະ, ກົດເປີດເຄື່ອງເລີຍ. ກົດຄ້າງໄວ້ ແລ້ວມາກົດເປີດເຄື່ອງແບບນີ້. ເມື່ອມັນຕິດແລ້ວກໍປ່ອຍ, ແລ້ວກໍປ່ອຍແບບນີ້ເນາະ. ປ່ອຍອັນເປີດເຄື່ອງນີ້ກ່ອນ ແລ້ວກໍຈັ່ງມາປ່ອຍອັນຮູບສາມຫຼ່ຽມໂຕນີ້. ໂຕນີ້ຈະເປັນວິທີການເທສເບິ່ງຫົວພິມຂອງມັນວ່າມັນຍັງອອກຄົບສີບໍ່ ຫຼືວ່າບໍ່ອອກບໍ່ ບັດນີ້ນະ. ຖ້າວ່າມັນອອກກໍຈະບໍ່ໄດ້ອັນແນະນຳວິທີການອັນລ້າງຫົວພິມ. ຖືວ່າໂອເຄ 100% ເລີຍ. ໂຕນີ້ຈະເປັນການເທສ. ໂຕນີ້ຈະເປັນຈຳນວນທີ່ວ່າເຮົາພິມໄປແລ້ວ, ຈຳນວນທີ່ວ່າເຮົາໃຊ້ງານ. ເອົາລະ ບັດນີ້ວິທີການທີ່ວ່າເຮົາຈະລ້າງຫົວພິມ ກໍລະນີທີ່ວ່າມັນອອກບໍ່ຄົບສີ, ມັນອອກບໍ່ຄົບສີ ແລ້ວກະໃຫ້ກົດປຸ່ມສາມຫຼ່ຽມນີ້ຄ້າງໄວ້ເນາະ. ກົດປຸ່ມສາມຫຼ່ຽມໂຕນີ້ຄ້າງໄວ້ປະມານ 6 ວິນາທີ. ນັບຢູ່ໃນໃຈ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແລ້ວກະເຄື່ອງມັນຈະມີການທຳງານຢູ່ໃນພຸ້ນ ແລ້ວເຮົາວາງມືອອກເນາະ. ກໍສ່ຳນີ້ຊື່ໆເນາະ. ຄລິບນີ້ກໍຈະມີແຕ່ສ່ຳນີ້ເນາະ, ຈະມາແນະນຳຄືນອັນເຄື່ອງປຣິນເຕີໂຕເກົ່າແບບນີ້. ຂໍຂອບໃຈ.